ໃນນັ້ນ 14% ໝາຍຄວາມວ່າຄຸ້ນເຄີຍທີ່ສຸດເລີຍ ປະມານ 14 ທ່ານ ຫຼື 33%. ໃນວັນທີ 15 ພຶດສະພາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດພິທີປິດຊຸດຝຶກອົບຮົມການນຳໃຊ້ລະບົບຂໍ້ມູນຂ່າວສານຄຸ້ມຄອງເກັບລາຍຮັບສ່ວຍສາອາກອນ TaxRIS ຊຸດທີ 4 ປະຈຳປີ 2026 ໂດຍການເປັນປະທານຂອງທ່ານ ເອກະໄຊ ພູທອນສີ ຮອງຫົວໜ້າກົມສ່ວຍສາອາກອນ, ມີຄະນະຮັບຜິດຊອບ, ວິທະຍາກອນ ແລະ ນັກສຳມະນາກອນຈາກບັນດາເມືອງໃນແຂວງຫຼວງພະບາງ ແລະ ແຂວງສາລະວັນ ເຂົ້າຮ່ວມຢ່າງພ້ອມພຽງ. ຜ່ານການຝຶກອົບຮົມ, ພາກສ່ວນທີ່ກ່ຽວຂ້ອງໄດ້ປະເມີນຜົນການຮຽນຮູ້ໃນແຕ່ລະໂມດູນຢ່າງລະອຽດ, ເຫັນວ່ານັກສຳມະນາກອນສ່ວນໃຫຍ່ມີຄວາມເຂົ້າໃຈດີຂຶ້ນຢ່າງຈະແຈ້ງ, ສາມາດນຳໃຊ້ລະບົບ ແລະ ປະຕິບັດຕົວຈິງໄດ້ຕາມຄາດໝາຍ, ມີຄວາມຮັບຜິດຊອບສູງ ແລະ ເອົາໃຈໃສ່ຄົ້ນຄວ້າບົດຮຽນຕະຫຼອດໄລຍະການຝຶກອົບຮົມ. ໃນໂອກາດນີ້, ທ່ານ ເອກະໄຊ ພູທອນສີ ໄດ້ເນັ້ນໜັກເຖິງຄວາມສຳຄັນຂອງການສ້າງຄວາມເຂັ້ມແຂງໃຫ້ແກ່ເຈົ້າໜ້າທີ່ສ່ວຍສາອາກອນ ທ່າມກາງສະພາບເສດຖະກິດທີ່ມີຄວາມທ້າທາຍ, ເຊິ່ງເປັນໜຶ່ງໃນແຜນງານບຸລິມະສິດຂອງກະຊວງການເງິນ ໃນການຫັນວຽກງານຄຸ້ມຄອງລາຍຮັບສູ່ລະບົບທັນສະໄໝ, ເປັນຕົ້ນແມ່ນການຫັນການເກັບລາຍຮັບຊັບສິນເຂົ້າໃນລະບົບ TaxRIS ຢ່າງເຕັມຮູບແບບ, ປັບປຸງກົນໄກການແຈ້ງມອບເພື່ອອຳນວຍຄວາມສະດວກໃຫ້ແກ່ຜູ້ເສຍພາສີ, ຍົກລະດັບການວິເຄາະວິໄຈຂໍ້ມູນ ໂດຍການເຊື່ອມໂຍງລະບົບຂໍ້ມູນທັງພາຍໃນ ແລະ ພາຍນອກໃຫ້ກວ້າງຂວາງ. ຕອນທ້າຍ, ທ່ານປະທານໄດ້ສະແດງຄວາມເຊື່ອໝັ້ນວ່າ ນັກສຳມະນາກອນທຸກທ່ານຈະກາຍເປັນຂົວຕໍ່ທີ່ສຳຄັນໃນການນຳເອົາຄວາມຮູ້ ແລະ ບົດຮຽນທີ່ໄດ້ຮັບໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດຢູ່ທ້ອງຖິ່ນຂອງຕົນໃຫ້ເກີດປະສິດທິຜົນສູງສຸດ ເພື່ອຮັບປະກັນການເກັບລາຍຮັບເຂົ້າງົບປະມານແຫ່ງລັດໃຫ້ຖືກຕ້ອງ ແລະ ຄົບຖ້ວນ.